ໂທ້ ໂທ້ ມາແລ້ວພີ່ນ້ອງເອີຍ. ແຊະ ໂອ້ ໂອ້. ຈົວ ເຕັມລົດບາດເນາະ. ເອົາ ພີ່ນ້ອງເອີຍເນາະ ທັກທາຍສະບາຍດີແມ່ໆ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ພົບພໍ້ກັບທາງນ້ອງຫຼ້າອີກຄືເກົ່າເນາະ. ໂທ້ ເນາະ ຢ່າດື້ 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 ຢ່າດື້ລະໂຕເອີຍ. ເອົາ ສະບາຍດີທາງພໍ່. ໂອ້ຍ ສະບາຍດີ. ໂທ້ ພີ່ນ້ອງ ມາ ຂຶ້ນມາແລ້ວເນາະ ວ່າຊິມາອັນເຮັດຄັນໄດມື້ນີ້. ທາງອັນລົດໄຖທີມງານຍັງທັນໄດ້ມາຮອດ ຍັງອັນແລ່ນຕອກໆໆຢູ່ພີ່ນ້ອງ ທາງມັນຍາກເນາະ ເພື່ອຊິເຂົ້າມາຮອດກໍໄດ້. ນ້ອງຫຼ້າຂີ່ລົດຈັກເລີຍມາຮອດກ່ອນພີ່ນ້ອງເອີຍ. ໂທ້ເນາະ ກຳລັງຄິດວາງແຜນຢູ່ ຊິເອົາຈັ່ງໃດບາດນີ້ເນາະ ເຈາະຄັນໄດພີ່ນ້ອງເອີຍ. ກະວ່າທາງພໍ່ວ່າງາມ ເອົາຫວ່າງໃດພໍ່? ຮະ? ຮະ? ເອົາຕົວນີ້ ເອົາຕົວນີ້ ຫ້ອງຕົວນີ້ແລ້ວເນາະ. ເອົາແມະກັບຕິດກັບຕົວນີ້ແລ້ວເນາະ ຕົວນີ້ກໍຊິໄດ້ປິດແລ້ວເນາະພໍ່. ເຮັດປະຕູປິດເດີພີ່ນ້ອງ. ຄັນເຈາະນີ້ ບໍ່ໄດ້ປິດຄືເຮືອນນ້ອງໝາຍດອກເນາະ ເພາະວ່າແປ້ນອີ່ຫຍັງເຮົາກໍບໍ່ມີແລ້ວພີ່ນ້ອງເອີຍ. ຄັນປິດກໍຈັກເພິ່ນຊິປິດບໍ່ປິດເດີລະ ຕ້ອງເຮັດເອົາ ປິດເອົາແບບນີ້ເອົານະບໍ່ເນາະ ແບບເປັນອີ່ຫຍັງບໍ່ ປະຕູອີ່ຫຍັງ ເປັນປິດເອົາເນາະ ເຮັດປະຕູປິດເອົາເນາະ. ເພິ່ນຊິປິດບໍ່ໄດ້ຈ້ະ ເຮົາເຈາະລະ ເຮັດປະຕູປິດ ຕີໄມ້ໃສ່ແລ້ວເຮັດປະຕູປິດ. ໃຫ້ປະຕູປິດແບບກວກໄວ້ເນາະ ລັອກກະແຈ ລັອກກະແຈແລ້ວ ໄຂຂຶ້ນ ໄຂຂຶ້ນໄຂລົງພີ່ນ້ອງ. ເອົາຫວ່າງນີ້ແຫຼະ ເອົາຫວ່າງງາມສຸດກໍໄດ້ເນາະ. ສົມມຸດເຮົາໄດ້ກໍ່ຕະຫຼອກຕະລ່າງກໍ ອັນນີ້ຕັ້ງຫວ່າງນີ້ ປະຕູໃຫຍ່ເນາະພໍ່. ນີ້ເຂົ້ານີ້ເຊັກຂຶ້ນຫັ້ນພີ່ນ້ອງ. ໂທ້ເນາະ ທີ່ແຫຼະພີ່ນ້ອງເນາະ ພື້ນທີ່ເຮົານ້ອຍພີ່ນ້ອງ. ຝັ່ງນີ້ກໍຝັ່ງດິນເຂົາເຈົ້າ ເຂົາຄູນ. ໂທ້ ຝົນນ້ຳໃນມາກໍຢູ່ ເຕັມໝົດແລ້ວເນາະນີ້. ເຂົາຄູນສູງໂພດ ຈອຍ ຄືວ່າລະເນາະ ພື້ນທີ່ໃຜພື້ນທີ່ມັນພີ່ນ້ອງ ດິນໃຜດິນມັນ ດິນເຂົາ ເຂົາບໍ່ສົ່ງ ມີແຕ່ລົມເຮືອນຊື່ໆ. ໂທ້ ໄປ ຈັ່ງໃດກໍດຽວລໍທາງເຂົາປະສົງມາກ່ອນພີ່ນ້ອງເອີຍ ທາງປະສົງກຳລັງມາຢູ່ຕອນນີ້ເນາະ. ເຂົາມາເຮັດມື້ນີ້ ເຮັດ ຊິກໍ່ແທ່ນຄັນໄດແລ້ວກໍຕິດບານປະຕູນຳບໍ່ ຫຼືວ່າຈັ່ງໃດ? ຊິປັບໃບປະຕູເນາະ ເພິ່ນກົບໄມ້ຄັນໄດກ່ອນ. ອໍ ກົບໄມ້ບັນໄດໄປກ່ອນເນາະ ກົບໄມ້ຄັນໄດກ່ອນ ກົບການອັນດຽວພີ່ນ້ອງເອີຍ. ເຮັດເລັກນ້ອຍ ກໍນ້ອງດາກໍອັດຄລິບແລ້ວ ແລ້ວກໍຊິກັບເມືອພຸ້ນແຫຼະ ຖ້າວ່າວຽກທາງນີ້ວ່າງໆກໍໄດ້. ມາແລ້ວບໍ່? ເຄີຍໄດ້ຍິນສຽງລົດໄຖ. ອໍ ມາແລ້ວ ກຳລັງມາ. ເນາະ ເນາະ ຮະ ເຂົາວ່າເຮັດຢູ່ນອກໄດ້ກໍຢູ່ນອກ ແລ້ວແຕ່ ຖ້າວ່າທາງພໍ່ວ່າໄດ້ກໍໄດ້ລະ ເຂົາວ່າຫ້ອມກໍບໍ່ໄດ້ກໍລອງແປະໄມ້ໃສ່ເບິ່ງນະ. ຄຳວ່າໄດ້ກໍເຮົາ ຮົາໄປກໍບໍ່ໄດ້ໄປໃສໃນພຸ້ນລະວະ ຂໍໃສ່ນີ້ບໍ່? ຫຼ່ຽມຕົວນີ້ບໍ່? ຫຼ່ຽມເນາະ. ໄດ້ຢູ່ຕິ ຄືກວ້າງຢູ່ຊະ ເຂົາວ່າຮ້ອນຫັ້ນ ໄດ້ຢູ່ໄດ໋ພໍ່ເອີຍ ມັນກໍເຈາະ ມັນກໍບໍ່ໄດ້ຫອມນີ້ ລອງເບິ່ງ ລອງແປໄມ້ໃສ່ເບິ່ງນີ້. ລອງເບິ່ງກ່ອນພີ່ນ້ອງເອີຍເນາະ ລອງເອົາໄມ້ກາດລອງເບິ່ງກ່ອນນະພໍ່ ກາດເບິ່ງກ່ອນ ເບິ່ງຂ້າງ ຫຼືວ່າຫອມຢູ່ບໍ່ ບະ ເບິ່ງຄືກວ້າງຢູ່ເດ້ລະ ຄັນວ່າແປະໃສ່ຫຼ່ຽມຕົວນີ້ກໍໄດ້. ຄັນເຈາະກໍພໍດີເອນີ້ພີ່ນ້ອງ ເສຍດາຍຫ້ອງເຮືອນ ຄືເພິ່ນວ່າຫອມ ຄັນເຈາະບັດເຮົາເສຍໄປແລ້ວຫ້ອງໜຶ່ງ. ດຽວລອງພິຈາລະນາເບິ່ງ ຊິພິຈາລະນາເບິ່ງກ່ອນພີ່ນ້ອງ. ນີ້ ໃສເຂົາບໍ່ສົ່ງ ເຂົາໄປເຂົ້າທາງໃດພໍ່? ຄືມາແລ້ວມື້ກີ້ນີ້ ມາພີ້ຢູ່ນະ. ຮະ? ໄປເຂົ້າທາງພີ້ຢູ່ນະ. ເຂົ້າທາງພີ້ໄດ້ບໍ່? ເອີ ມາ ແຕ່ໄປຫຍັງມາບາດນີ້? ມາແລ້ວພີ່ນ້ອງເອີຍ ແຊະ ໂອ້ ໂອ້. ຈົວ ເຕັມລົດບາດເນາະ. ເບິ່ງກ່ອນ ເຈົ້າວ່າໄດ້ໂທ້ຍ ເບິ່ງກ່ອນ ກາດໄມ້ເບິ່ງກ່ອນ ກວ້າງຢູ່ເດ້ລະ ເຊັກເບິ່ງຢູ່ ເຈົ້າວ່າໄດ້ບໍ່ຈັກເນາະ ເນາະ ສົງ ລອງເບິ່ງກ່ອນພີ່ນ້ອງ ເຮົາກາດໄມ້ເບິ່ງກ່ອນ ຄັນໄດ້ກໍເອົາຫວ່າງນີ້ແຫຼະ ຄັນເຈາະເສຍຫ້ອງຄືວ່າແຫຼະ ມັນກວ້າງເຕີບໃດເນາະ. ອໍ ນ້ອງຫຼ້າເຂົ້າໃຈຜິດ ທີແລກຄິດວ່າເພິ່ນຊິແປະຢູ່ໃນ ມາແລ້ວບັດໄມ້ເບິ່ງແປະຢູ່ຫຼ່ຽມໂຕນີ້ເດີ ສວຍ ມັນກໍກວ້າງຢູ່ເນາະ ກວ້າງ ກວ້າງຢູ່ ເອີ ທີແລກຄິດວ່າຊິແປະຢູ່ໃນ ບໍ່ແມ່ນ ແປະຢູ່ນອກເດ້ ທຳດາຢູ່. ເຈົ້າຫັ້ນແຫຼະ ເອີ ລົດຈົນຄາເນາະ ຈົນຄາຄືກັນ ເຮັດຄັກ ເຮັດຄັກອີ່ຫຼີເນາະ. ໂອ້ຍ ພີ່ນ້ອງເນາະ ຊິແລ້ວເນາະ ພື້ນທີ່ດິນກໍໜ້ອຍດຽວພີ່ນ້ອງເອີຍ ເຂົາເຈົ້າເຮັດແນວໃດກໍບໍ່ຜິດລະ ດິນເຂົາ. ໂອ້ຍ ແຄ່ປາກຄຸມຢູ່. ຈັ່ງໃດ ແທກດູຖ້ວຍ ເບິ່ງຄືກວ້າງຢູ່ເດ້ລະ 80 ເຊັນ ນັ້ນ 80 ໃສ່ໄມ້ ໂອ້ຍ ໄດ້ຢູ່ ໄດ້ຢູ່ ຄຳວ່າໄດ້ກໍດີ ເຮົາກໍຊິບໍ່ໄດ້ອັນນີ້ ກໍຄັກຢູ່ ໃສ່ນີ້ກໍສະບາຍ ຮະ 80 ຢູ່ນີ້ກາງ ໄດ້ບໍ່? ໄດ້ເນາະ ທາງໃນດອງລາວກໍວ່າຢາກໃສ່ຫວ່າງນີ້ ຈັບ ຈັບເດີ ຈັບແປ້ນເດີ ແປ້ນປູ ຈັບເດີໂຖ ເອີ ແປ້ນປູ ເຂົ້າໃນເລີຍ ແປ້ນປູ ນີ້ຄືວາງ ເອີ ວາງທາງໃນ ແປ້ນປູພຸ້ນ ແປ້ນປູຖ້ວຍ ແປ້ນພື້ນ ເອີ ໂອ້ຍ ໃສ່ເທິງແລ້ວ ເອີ ເຈົ້າກໍປ່ອຍແມັດມັນໄວ້ ຈັບໄວ້ ປ່ອຍແມັດ ແມັດມັນດຶງໄປໄດ້ຢູ່ນະຖ້ວຍ ໂອ້ຍ ລາວດຶງແມັດໄວ້ ເວົ້າ ເຂົາມາດຶງມັນກໍຫຼຸດໄປແລ້ວເນາະດຳ ລາວດຶງແມັດມັນໄວ້ ດຶງຂຶ້ນມາບໍ່ໄດ້. 250 ຊິໄດ້ໃຊ້ຫວ່າງນີ້ແຫຼະ ເບິ່ງແລ້ວໄດ້ຢູ່. ແມ່ນ. ໄດ້ຢູ່ ໄດ້. ໃຊ້ນີ້ແລ້ວເພື່ອ ປະຕອກປະຕູຫັ້ນແຫຼະ ຄັນເຈາະມັນເສຍຫ້ອງ ຄືວ່າແຫຼະພີ່ນ້ອງ. ເບິ່ງແລ້ວ ເອົາຂ້າງແນ່ວ່າ ເອົາໄມ້ເບິ່ງ ແທກເບິ່ງຂ້າງແນ່ວ່າ ໄດ້ຢູ່. ຄັກແລ້ວເນາະ. ຄັກງາມລະບາດ ມາເຈາະເລີຍແຫຼະ. ຮະ? ໃສ່ສອງຂ້າງ ສອງຂ້າງ ນີ້ ຕິ່ງສອງຂ້າງ. ແມ່ນແລ້ວ ລູກຕິ່ງເຮົາຊື້ມາບໍ່ກະຫຼາຍນະ ໃສ່ເບິດສອງຫັ້ນແຫຼະ. ໄດ້ຢູ່ນຳເນາະ ແຕ່ວ່າປະມານ ອັນໃດ? ຕີນ ອັນໃດບໍ່? ຕີນຄັນໄດ. ທາງນີ້ແຫຼະນີ້ເນາະ ແທ່ນມັນຕົກນີ້ເນາະ. ແມ່ມັນນີ້ນະ. ແມ່ມັນກໍງອຍຢູ່ແຖວນີ້ ຂອງເຮົາສຸດນີ້ ຫຼືເອົາຂວານເອົາຕິດບໍ່ດອກ. ຫຼ່ຽມນອກ ຫຼ່ຽມນອກ ເພາະວ່າຫຼ່ຽມນອກ. ອ່າຮະ. ເວົ້າກັນຊ່ຳນີ້ກໍໂອເຄ ແຕ່ວ່າບໍ່ໄດ້ຫອມເລີຍ. ແມ່ນແຫຼະ. ໃຫຍ່ນີ້ຍາກເຕີບ ແມ່ນບໍ່ລະ? ໃຊ້ຍົກໄດ້ບໍ່? ຍົກບາດ ຈົກເອົາ ໄດ້ບໍ່ອື່ນ ຈົກປະຢູ່ນາເດ້. ຄືສອງເຮົາກໍບໍ່ໄດ້ມາ ປະຢູ່ນາ ຈົກ ເມື່ອເຂົາມາ ຢູ່ ມັນໄດ້ຂຸດກໍ່ແທ່ນຄັນໄດກ່ອນ ມື້ນີ້ຂຸດກໍ່ແທ່ນຄັນໄດແລ້ວ ແລ້ວກໍເອົາດິນເຂົ້າເນາະ. ໂອ້ ແບກພື້ນພີ່ນ້ອງເອີຍເນາະ ທາງແມ່ເຖົ້າລາວ. ອໍ ໂຕ ອີຫຍັງນະ ໝາກເດື່ອບໍ່? ແປະເບິ່ງດູຫາ ຄືຄັກກະດໍ້ນະ ຄືຄັກກະດໍ້ນະ. ໂອ້ ງາມເນາະ ຕະປູຕະປິອີ່ຫຼີ. ໄປ ເຂົ້າປ່າແຄມ ຕະປູຕະປິແລ້ວໝາກເດື່ອກໍໄດ້ ເປັນຕາກຣອບກຣອບກຣອບ. ເອົາຕະແລ່ນເຂົ້າກາງປ່າ ແປະບໍ່? ໂອ້ຍ ມາບໍ່ຢາກຮອດເຮືອນເນາະ ຫ້ອງຈົນໄຫ້ມາຖານ ເພື່ອມາຮອດ. ຫຼັງວັດກຳລັງແທກຢູ່ພີ່ນ້ອງເອີຍ ປະໂທ້ ໄກ່ຊິ ເອົ້າ ໄປ ຍັງບລັອກບັດນີ້ເນາະ. ໃສ່ຊິແມ່ ເອົາແລ້ວ ເຈົ້າມັນແກ້ຊື່ໄອ້ຫວັນນີ້ ໄດ້ຈ້ະ ແມ່ນຫຍັງບັດນີ້? ແມ່ນຫຍັງ ແມ່ນຫຍັງບາດ ຕາຍບາດ ແລ້ວມາແກ້ເສື້ອລອງບາດ ຕັ້ງຊົງຕັ້ງເສື້ອແກ້ຢູ່ ມັນຮ້ອນ ມັນຮ້ອນເດ້. ຊົງເສື້ອໃໝ່ເພິ່ນເນາະ ເພິ່ນໄປຍິງໄກ່ຕົ້ນຄອນມາແລງ. ແມ່ນບໍ່? ຫຼິ້ນງານມາແລງບໍ່? ເນາະ ຢ້ານເປື່ອຍຕະປູນໄປເຊັດຢູ່ ເດັກນ້ອຍຈຸດນີ້ມັນດື້ໄດ ເດັກນ້ອຍຈຸດນີ້ມັນດື້ໄດ ເຂົາເວົ້າຢູ່ນະ. ແບກເວີຍ ບ້າ ນ້ອງຖ້ວຍກໍເນາະ. ຂອງຢ້ານນະ ໜັກເດ້ໄມ້ນະເນາະແປະ. ຖືກຕົວຮ້ອນແລ້ວແປະນີ້. ຖືກຕົວຮ້ອນ. ບໍ່ແມ່ນຖືກຕົວເຢັນລະ. ຖືກຕົວຮ້ອນແລ້ວເບິ່ງນີ້. ໂທ້ ຍັງຫຼັກມັນເພິ່ນລົງພັງຕອນໃດນີ້? ຮະ? ອັນໃດດອກ? ຫຼັກມັນມີແຕ່ເກົ່າບໍ່? ແມ່ນ ຫຼັກແຕ່ ໃຊ້ດິນຕະດອງຄ່າໃດຊະ? ຄ່າຫຼັກນັ້ນແຫຼະ. ຫຼັກປານນີ້ບໍ່? ຄ່າຫຼັກໄປພຸ້ນ. ທາງພຸ້ນ ລົງພຸ້ນແລ້ວ ໃສ່ກົກເດື່ອພຸ້ນນະ. ຕິດບັງຄູນນີ້ແຫຼະ. ກຳລັງ ພີ່ນ້ອງເອີຍເນາະ ຈັດການຄັນໄດ. ສະຫຼຸບແລ້ວບໍ່ໄດ້ເຈາະເນາະ ຫວ່າງນີ້ພີ່ນ້ອງ. ບາດນີ້ລອງແທກເບິ່ງແຫຼະ ໄດ້ວ່າຊັ້ນ. ເບົາດຳກໍມາ ແປະກໍມາ ພີ່ນ້ອງເອີຍ. ຂາດແຕ່ປະທານປະເທດເພິ່ນເນາະ. ຫົວໜ້າຈ້ອຍເພິ່ນ ພີ່ນ້ອງ ຂາດພຸ້ນນະ. ບໍ່ໄດ້ໄປເຮັດງານນຳໝູ່ສອງມື້ລະ. ບໍ່ໄດ້ໄປນຳມື້ສອງມື້ສາມມື້ລະ ພີ່ນ້ອງເອີຍ. ຫົວໜ້າເພິ່ນກໍໄດ້ເນາະ ຈັກໄປໃສບໍ່ຈັກ. ວຽກໃຜວຽກມັນ ພີ່ນ້ອງເອີຍ. ເອົາແຕ່ວ່າ ຂົນມາໂທດ ຂົນຊ່ວຍຕາດອງໄໝ? ໂອ້ໂຕ ຂຸດອັນໃດຈັ່ງພຽງ. ທາງດຽວບໍ່? ຮອດໃສ? ຮອດພີ້ບໍ່? ຮອດພີ້ບໍ່? ກວ້າງເຕີບບໍ່? ຄືກວ້າງເຕີບແລ້ວເນາະ. ເຮັດເປັນຂັ້ນແລ້ວຫວາ? ເຮັດເປັນຂັ້ນນັ້ນແຫຼະເນາະ ແບບເຮືອນນ້ອງໝາຍບໍ່? ຂັ້ນແບບນັ້ນບໍ່? ຂັ້ນ ຫຼືວ່າວ່າໃດ? ບໍ່ຮອດພີ້. ໂອ້ ບໍ່ຫວາ ສຳຄັນເນາະ. ໂອ້ ຂີດກວ້າງຄັກເນາະ. ເຂົາຈະ 100 ກ້ອນເນາະ ຊິບໍ່ພໍແລ້ວ ຄັນປານນີ້ກໍໄດ້ ພໍຢູ່ດອກເນາະ. ເອງກະໂຕກ່ອນຊະ ສາມກ້ອນພໍດີ. ທາງດຽວບໍ່? ຂຶ້ນທາງດຽວ ຂຶ້ນໝົດສອງທາງເນາະ. ເອີ ສອງທາງ ເປັນງາມ. ໄປໆ ພີ່ນ້ອງ ໂອເຄ ສຳລັບຄລິບນີ້ກໍດຽວ ຂໍຕົວໄປກ່ອນພີ່ນ້ອງ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ເອົາ ພີ່ນ້ອງເອີຍ ບໍ່ໄດ້ມາຈັກ ດຽວໄວ້ຕໍ່ຄລິບຕໍ່ໄປພີ່ນ້ອງເອີຍເນາະ. ຕອນນີ້ກຳລັງຂຸດແທ່ນ ກຽມຊິກໍ່ວ່າຊັ້ນ ຂົນເຄື່ອງຂົນຂອງລົງບາດນີ້. ເບິ່ງ ເອົາ ຈັ່ງໃດກໍພີ່ນ້ອງເນາະ ບາຍບາຍບາດນີ້.